ສະບາຍດີ. ກະບໍ່ໄດ້ມາພົບພໍ້ກັນຫຼາຍເດືອນເນາະ. ໃນຄລິບໆນີ້ເຮົາກະມາພົບພໍ້ກັນອີກແລ້ວເນາະ, ກໍຄືຫຼັງຈາກທີ່ຫ່າງຫາຍກັນໄປດົນແຮງ, ດົນແບບດົນມາກເລີຍເນາະ. ກໍຄືມື້ນີ້ເຮົາມາຢູ່ໃນຊຸດນັກສຶກສາເນາະ, ກໍຄືເຮົາຈະມາເລົ່າປະສົບການເນາະ ວ່າເຮົາຮຽນຢູ່ ມຊ ໄດ້ແນວໃດ ແລ້ວກະໄດ້ທຶນໃນການຮຽນຢູ່ ມຊ ໄດ້ແນວໃດ. ຫຼາຍໆຄົນອາດຊິເຫັນເຮົາຕິດຕາມເຮົາຢູ່ໃນເຟສບຸກເນາະ, ເຮົາກໍຈະມີການອັບເດດຊີວິດຂອງຕົວເອງເລື້ອຍໆເນາະ, ກັບຟີລປານດາລາທ່ານໜຶ່ງນັ້ນເອງ. ໂອເຄເນາະ, ເຮົາກໍຈະມາເວົ້າວ່າເຮົາເສັງຕິດທຶນໄດ້ແນວໃດ ຫຼືວ່າຕິດທຶນໄດ້ແນວໃດ ແລ້ວກະທຶນນີ້ມັນເຮັດຫຍັງແດ່ ຫຼືວ່າເພິ່ນຈ່າຍຫຍັງໃຫ້ເຮົາແດ່ຫັ້ນນະ. ເຮົາກໍເລີຍຈະມາເລົ່າໃຫ້ຢູ່ໃນຄລິບໆນີ້ເນາະ. ໂອເຄເນາະ, ເຮົາກະຈະມາເວົ້າຊື່ໂຄງການ ຫຼືວ່າຊື່ອົງກອນທີ່ເພິ່ນໃຫ້ທຶນເຮົາ ກໍຄື Serif DREAM Lao Network ນັ້ນເອງເນາະ. ເວົ້າຕິດໆຂັດໆແດ່. ກໍຄືແປພາສາລາວກໍຈະເປັນທຶນການສຶກສາມູນນິທິເກື້ອຝັນເດັກນັ້ນເອງເນາະ, ທີ່ເພິ່ນໄດ້ມາເຮັດຢູ່ໃນ ສປປ ລາວ ຫຼາຍປີແລ້ວເນາະ. ແລ້ວກະ ເຊິ່ງເຮົາຕ້ອງຂໍບອກກ່ອນວ່າເຮົາຫັ້ນນະ ບໍ່ຮູ້ຈັກໂຄງການນີ້ມາເລີຍໃດ໋, ບໍ່ຮູ້ເລີຍ. ຕັ້ງແຕ່ຕອນທີ່ເຮົາຢູ່ມັດທະຍົມ ຫຼືວ່າຈົບ ມ.7 ຫຼືວ່າອັນໃດຕ່າງໆກະຢ່າ, ບໍ່ເຄີຍໄດ້ຍິນ, ຈົນມາໄດ້ຍິນຕອນທີ່ເຮົາ ອັນ ຮຽນວິຊາຊີບໂຮງຮຽນແລກໄປແລ້ວຫັ້ນນະ. ຕອນທຳອິດເນາະ ເຮົາຈົບ ມ.7 ໃໝ່ໆຫັ້ນ ເຮົາບໍ່ຮູ້ເລີຍວ່າມັນມີໂຄງການນີ້ ແລ້ວກະໂຄງການນີ້ເຮັດອີ່ຫຍັງຫັ້ນນະ, ເຮົາບໍ່ຮູ້ເລີຍ. ແລ້ວກະຈົນເຮົາໄດ້ໄປສະໝັກຮຽນເນາະ, ໄປສະໝັກຮຽນຢູ່ທີ່ວິທະຍາໄລເຕັກນິກວຽງຈັນຮ່າໂນ້ຍ. ຢູ່ຫັ້ນກະຮຽນໄອທີເນາະ, ຮຽນຈົນຮຽນອີ່ຫຍັງຮຽບຮ້ອຍເບິດແລ້ວແຫຼະ. ແລ້ວບາດນີ້ເຮົາຮູ້ສຶກວ່າມັນກໍມີບັນຫາຫຼາຍໆຢ່າງເນາະ, ທັງດ້ານຂອງການເງິນ ແລ້ວກະການຮຽນ ແລ້ວກະເລື່ອງຂອງການໃຊ້ຊີວິດຫັ້ນນະ, ມັນກໍມີຂໍ້ຫຍຸ້ງຍາກຫັ້ນນະ. ເຮົາກໍເລີຍວ່າດຣອບ, ບໍ່ເຊີງວ່າດຣອບ, ເຮົາອອກເລີຍຈາກບ່ອນນັ້ນເນາະ, ກໍຄື ນະ ປັດຈຸບັນນີ້ກໍຍັງບໍ່ທັນໄດ້ເຂົ້າໄປດຣອບເລີຍຫັ້ນນະ. ແຫຼະ ແລ້ວບາດນີ້ລະຈົນເຮົາ ອັນ ຮຽນໄປໄດ້ເຄິ່ງປີ ຕອນນັ້ນຫັ້ນນະ ເຮົາກໍຮູ້ວ່າ ເອົ້າ ມີໂຄງການນີ້ຫວາ, ເພາະວ່າເຮົາເຮັດວຽກຢູ່ນຳໂຄງການອີກໂຄງການໜຶ່ງເນາະ, ກໍເປັນອາສາສະໝັກຂອງໂຄງການໜຶ່ງ ແລ້ວກະມີອາສາສະໝັກໜ້າໃໝ່ເຂົ້າມາ, ລະລາວຫັ້ນນະ ກໍເປັນໜຶ່ງໃນນັກຮຽນທຶນຂອງມູນນິທິເກື້ອຝັນເດັກ. ແລ້ວເຮົາກໍເລີຍວ່າ ມີຫວາ ແລ້ວຄືແບບບໍ່ມີໃຜແນະນຳເຮົາເລີຍ ຫຼືວ່າເຮົາບໍ່ຮູ້ ຫຼືວ່າຈັ່ງໃດວະ, ທັງໆທີ່ໃນເຟສມັນອາດຈະມີຫັ້ນແຫຼະ ແຕ່ເຮົາຫາກບໍ່ໄດ້ຢູ່ໃນໂລກຂອງການທີ່ຮູ້ຈັກທຶນຫັ້ນນະ ທຸກຄົນເຂົ້າໃຈບໍ່? ເຮົາກໍເລີຍບໍ່ຮູ້ວ່າມັນມີທຶນນີ້ ເພື່ອທີ່ຈະມາຊ່ວຍເຫຼືອ ຫຼືວ່າມາຊັບພອດໃນການທີ່ວ່າຮຽນຕໍ່ໃນລະດັບປະລິນຍາຕີ. ເຮົາກໍເລີຍບໍ່ຮູ້ເລີຍ. ແລ້ວປີກາຍນີ້ 2023 ເນາະ, 2023 ເຮົາບໍ່ໄດ້ສະໝັກທຶນ, ກໍຄືວ່າເຮົາຫັ້ນຄາເຮັດວຽກປະຈຳແດ່ ແລ້ວກະອີ່ຫຍັງຫຼາຍໆຢ່າງ, ເຮົາກໍເລີຍບໍ່ໄດ້ສະໝັກເລີຍ, ບໍ່ໄດ້ສະໝັກ. ທີ່ຈິງຫັ້ນວ່າຈະສະໝັກແຕ່ປີກາຍນີ້ແລ້ວ, ກະວ່າຊິມາເປັນລຸ້ນນ້ອງຂອງໝູ່ຕົວເອງຫັ້ນແຫຼະ, ແຕ່ບັດນີ້ບໍ່ໄດ້ສະໝັກ, ກໍເລີຍວ່າ ໂອເຄ ປີນີ້ບໍ່ເປັນຫຍັງ ບໍ່ໄດ້ສະໝັກກະຢ່າມັນ, ກະຄັນວ່າມີໂອກາດປີໜ້າລອງໃໝ່. ອັນນີ້ຄືເຮົາເວົ້າກັບເຮົາຕອນປີກາຍນີ້ເນາະ. ແລ້ວວັນນີ້ນະ ເຮົາກະໄດ້ໄປຮຽນຢູ່ວິທະຍາໄລເຕັກນິກປາກປ່າສັກເນາະ, ກໍຮຽນຢູ່ຫັ້ນອີກ, ຮຽນຢູ່ຫັ້ນກະຮຽນບໍລິຫານໂຮງແຮມທ່ອງທ່ຽວເນາະ. ແລະຮຽນຢູ່ຫັ້ນນະ ມັນກະດີເກືອບທຸກຢ່າງເລີຍໃດ໋. ຕອນແລກຫັ້ນເຮົາກະສະໝັກທຶນແຫຼະ, ທຶນທີ່ລັດຖະບານຊ່ອຍໃຫ້ ຊ່ອຍຈ່າຍເຄິ່ງໜຶ່ງຫັ້ນນະ. ແຕ່ບັດນີ້ລະວ່າ ແບບເບິດໂຮງຮຽນມີແຄ່ເຮົາຄົນດຽວທີ່ຮຽນສາຍນັ້ນຫັ້ນນະ, ເພິ່ນກໍເລີຍວ່ານ້ອງໄປຮຽນໂຕທີ່ມັນໄດ້ຈ່າຍເງິນຊະ, ເພາະວ່າໂຕທີ່ທຶນເພິ່ນ ໂຕທີ່ລັດເພິ່ນຊ່ອຍຈ່າຍຫັ້ນນະ ມັນແຄ່ມີເຮົາຄົນດຽວເວີຍຢູ່ໃນໂຮງຮຽນ. ເຮົາກໍເລີຍວ່າ ໂອເຄ ຈຳເປັນຕ້ອງໄດ້ຈ່າຍ, ແລ້ວກະທຶນໂຕນັ້ນກະບໍ່ໄດ້ເດີທຸກຄົນ, ອັນນີ້ຄືບໍ່ໄດ້ເລີຍ, ບໍ່ໄດ້ ແລ້ວກະບໍ່ມີຫຍັງເລີຍ, ເຮົາກະໄດ້ຈ່າຍເງິນຂອງເຮົາເອງເນາະ ໃນການຮຽນຕອນນັ້ນ. ແຕ່ຂໍ້ດີກໍຄືວ່າວິທະຍາໄລເຕັກນິກປາກປ່າສັກເພິ່ນສາມາດແບ່ງຈ່າຍເປັນເທີມໄດ້ເນາະ ຫຼືວ່າແບບຈ່າຍເຄິ່ງປີຫັ້ນນະໄດ້. ອັນນີ້ມັນກໍເລີຍລົດ ຫາຍໄປ ແບບວ່າ ໂອເຄ ເຮົາກໍໄປຫາເຮັດວຽກເສີມ ແລ້ວພໍດີເຮົາກໍເຮັດວຽກອີ່ຫຍັງຕ່າງໆ ຈົນຜ່ານມາຕົ້ນປີນີ້ ເຮົາຕັດສິນໃຈແລ້ວວ່າເຮົາຈະເສັງ ມຊ ອີກຄັ້ງໜຶ່ງ ແລ້ວກະຈະລົງສະໝັກທຶນອີກຄັ້ງໜຶ່ງ ລອງເບິ່ງປີນີ້ ລອງເບິ່ງ ບໍ່ວ່າຈັ່ງໃດເຮົາກໍຈະລອງຫັ້ນນະ ກໍເລີຍວ່າລອງເບິ່ງໃນປີນີ້. ແລ້ວບັດນີ້ເຮົາກໍເລີຍ ເພິ່ນເປີດຮັບ ມຊ ເນາະ ເຮົາກໍເລີຍໄປລົງທະບຽນ ແລ້ວກໍເສັງອີ່ຫຍັງຕ່າງໆຫັ້ນແຫຼະ. ແລ້ວຕອນທີ່ສະໝັກທຶນຫັ້ນນະ ຂໍ້ຫຍຸ້ງຍາກອີກອັນໜຶ່ງກໍຄືຂອງເຮົາຫັ້ນນະ ແມ່ນຍ້ອນວ່າເຮົາບໍ່ໄດ້ໄປເອົາປຶ້ມຕິດຕາມນຳອາຈານ ຕັ້ງແຕ່ຕອນເຮົາຈົບ ມ.7 ໃໝ່ໆພຸ້ນແຫຼະ. ມັນກໍເລີຍວ່າປີກາຍນີ້ເຮົາບໍ່ໄດ້ສະໝັກທຶນ ເພາະວ່າເຮົາບໍ່ຮູ້ວ່າຄະແນນເຮົານະຜ່ານກົດເກນບໍ່. ຄັນເຮົາຜ່ານກົດເກນ ເຮົາກໍໂອເຄ ຕົກລົງ ຕັດສິນໃຈສະໝັກທຶນ, ແຕ່ຖ້າເຮົາບໍ່ຜ່ານ ເຮົາກໍ ໂອເຄ ກໍບໍ່ໄດ້ສະໝັກທຶນຫັ້ນນະ ກໍຫາເງິນຈ່າຍຕົວເອງຮຽນເອົາເນາະ. ກໍນັ້ນແຫຼະ ແລ້ວບັດນີ້ເຮົາກໍມາເບິ່ງຄະແນນວ່າ ໂອ້ ຄະແນນເຮົາກໍຜ່ານ ເຮົາກໍສາມາດທີ່ຈະລົງສະໝັກທຶນນຳເພິ່ນໄດ້ ເຮົາກໍເລີຍລົງສະໝັກທຶນນັ້ນເອງເນາະ. ແລ້ວບັດນີ້ເຮົາເລີ່ມ ທີ່ຈິງຫັ້ນເພິ່ນເປີດຮັບສະໝັກຫັ້ນນະ ຕັ້ງແຕ່ເດືອນ 5 ແລ້ວເດ້ທຸກຄົນ, ແຕ່ເຮົາຫັ້ນມາເລີ່ມແບບຂຽນ CV ຂຽນປະຫວັດ ຂຽນຟອມລົງສະໝັກຫັ້ນແມ່ນຊ່ວງເດືອນ 8 ຊ່ວງເດືອນ 8 ເນາະ ທີ່ເຮົາເລີ່ມຂຽນ. ກໍພໍດີຊ່ວງນັ້ນເຮົາກໍເຮັດວຽກປະຈຳຢູ່ບ່ອນໜຶ່ງ ເຮັດວຽກປະຈຳ ແລ້ວກໍອີ່ຫຍັງຫັ້ນແຫຼະ ເດືອນ 8 ແລະ ເດືອນ 9 ເນາະ ເພິ່ນກໍປິດສະໝັກ ແມ່ນວັນທີ 10 ກັນຍາ. ເຮົາກໍ ໂອເຄ ເຮົາກໍວ່າພາວະນາຂໍໃຫ້ມີຊື່ຕົວເອງຕິດໃນລາຍຊື່ທີ່ເພິ່ນຈະປະກາດຫັ້ນນະ ຄົນທີ່ຮັບໄດ້ທຶນ. ເຮົາກະ ແລ້ວຫຼັງຈາກນັ້ນເພິ່ນປິດວັນທີ 10 ກັນຍາເນາະ ແລ້ວບັດນີ້ກະຖ້າລາຍຊື່ ມຊ ອີ່ຫຍັງອອກແຫຼະ ເພາະວ່າປີນີ້ຫັ້ນນະ ອອກຊ້າແຮງ ອອກຊ້າກວ່າທຸກໆປີເລີຍ. ກະນັ້ນແຫຼະ ເຮົາກໍເລີຍໃຈຈົດໃຈຈ່ອວ່າເຮົາຊິເສັງຕິດບໍ່ ເສັງຕິດບໍ່ ມຊ ຫັ້ນນະ ແບບກະຖ້າ ແລ້ວພໍດີ ເອີຍ ມີລາຍຊື່ເສັງຕິດ ເສັງຕິດສັງຄົມສົງເຄາະ ໃນສິ່ງທີ່ເຮົາຢາກຮຽນຕັ້ງແຕ່ແລກ ແຕ່ວ່າເປັນຫຍັງຄືບໍ່ເລືອກ? ຕັ້ງແຕ່ປີແລກທີ່ເຮົາຈົບ ມ.7 ຫັ້ນນະ ເຮົາຢາກຮຽນສັງຄົມສົງເຄາະ ແຕ່ເຮົາບໍ່ຮູ້ວ່າອີ່ຫຍັງບໍ່ເລືອກ ແລ້ວໄປເລືອກຕາມໝູ່ ສຸດທ້າຍກໍບໍ່ຕິດ ສຸດທ້າຍກໍບໍ່ຕິດນະທຸກຄົນ ເຂົ້າໃຈບໍ່? ມັນບໍ່ຕິດເລີຍ ທັງທີ່ແບບຕົວເອງຢາກຮຽນຢູ່ແລ້ວ ເປັນຫຍັງຄືບໍ່ເລືອກຮຽນອັນນີ້? ຖ້າຮຽນອັນນີ້ນະ ປານນີ້ກໍຢູ່ປີ 3 ແລ້ວ ປີໜ້າກໍປີ 4 ກໍຊິຈົບແລ້ວຫັ້ນນະ ເຂົ້າໃຈບໍ່ແກ? ແຕ່ແບບ ໄມ່ຮູ້ອະໄລທຳໄມ ບໍ່ຮູ້ວ່າແບບ ເປັນຫຍັງຄືບໍ່ເລືອກວະ ຄືບໍ່ເລືອກຕັ້ງແຕ່ແລກ? ແຕ່ກະຍາມມັນຖອກມັນພັນມາແລ້ວ ມີລາຍຊື່ ມຊ ອອກແລ້ວ ແລ້ວເພິ່ນກະເລີຍເລືອກຄົນທີ່ຕິດ ມຊ ຕິດມະຫາວິທະຍາໄລຕ່າງໆ ໃນແຕ່ລະແຂວງຫັ້ນ ອອກມາ ແລ້ວກະມີລາຍຊື່ເຮົາຕິດຄົນທີ່ຖືກສຳພາດເນາະ. ລາຍຊື່ເພິ່ນຈະສຳພາດວັນທີ 25 ຫາວັນທີ 3 ຂອງເດືອນຕຸລາເນາະ ວັນທີ 25 ກັນຍາ ຫາວັນທີ 3 ຂອງເດືອນຕຸລາ ເຊິ່ງເຮົາໄດ້ສຳພາດຫັ້ນແມ່ນວັນທີ 2 ຂອງເດືອນກັນຍາ. ເຊິ່ງເຮົາສຳພາດຫັ້ນນະກະ ອ້າຍເອື້ອຍພະນັກງານເພິ່ນກໍມາສຳພາດເຮົາເນາະ ສຳພາດອອນລາຍ. ສຳພາດແລ້ວໆ ເຮົາກໍຮູ້ສຶກວ່າໃນມື້ຕອນນັ້ນຫັ້ນນະ ເຮົາກໍຮູ້ສຶກວ່າ ເຮົາຍັງເຮັດສຳພາດໄດ້ແບບຍັງບໍ່ດີພໍເທົ່າທີ່ເຮົາຄິດໄວ້ຫັ້ນນະ ເພາະວ່າໃນຫົວເຮົານະ ມັນຄິດໄວ້ຫຼາຍແຮງເລີຍໃດ໋ ມັນຄິດໄວ້ຫຼາຍແຮງວ່າ ເຮົາຈະເວົ້າແນວໃດແດ່ ຫຼືວ່າເຮົາຈະເຮັດຈັ່ງໃດແດ່ຫັ້ນນະ ແຕ່ບັດມື້ທີ່ລາວມາຖາມເຮົາແທ້ໆນະ ມັນແບບມັນຕື່ນເຕັ້ນໂວ້ຍແກ ແລ້ວແບບເຮົາກໍບໍ່ໄດ້ເວົ້າໃນສິ່ງທີ່ເຮົາຢາກເວົ້າຫັ້ນນະ. ແລ້ວບັດນີ້ເພິ່ນກໍປະກາດລາຍຊື່ເນາະ ຖ້າປະກາດລາຍຊື່ປະມານກະ 20 ປາຍມື້ ກະເພິ່ນມາປະກາດວັນທີ 28 ເນາະ 28 ເດືອນ 10 ກໍຄືອັນນີ້ເຮົາກໍຂຽນໄວ້ເນາະ ເພາະວ່າມັນລືມ. ເພິ່ນກະປະກາດລາຍຊື່ເນາະ ຄົນທີ່ຕິດທຶນນັ້ນເອງ. ກະໂຊກດີທີ່ວ່າມີໜຶ່ງໃນນັ້ນຄືເຮົາ ໃນຈາກ 45 ຄົນ ມີນາງ ພຸດມາລາ ສີສະຫວັນ ຕິດຢູ່ໃນຫັ້ນ ກໍເລີຍແບບ ແກ ເປັນສິ່ງແລກທີ່ແບບເຮົາຊັອກຫັ້ນນະ ເຮົາຊັອກແບບຊັອກເລີຍເດ້. ຄືມື້ນັ້ນເຮົາຍັງເຮັດວຽກຢູ່ທີ່ບ່ອນເກົ່າເຮົານະ ແລ້ວເຮົາເປັນເຊລຂາຍເຄື່ອງໄງ ແລ້ວພໍດີມື້ນັ້ນຫັ້ນ ອັນນີ້ເຮົາຊິເວົ້າສູ່ຟັງ ຄືເຮົາຍັງບໍ່ໄດ້ເວົ້າຢູ່ໃສເລີຍເດ້ ຄືມື້ທີ່ປະກາດຜົນເນາະ ມື້ນັ້ນຢູ່ໃນຫ້າງທີ່ເຮົາເຮັດວຽກຫັ້ນ ມີລູກຄ້າ VIP ມາ ແລ້ວເພິ່ນຈະຕ້ອງແບບຮັບ ຮັບແຂກຫັ້ນນະ ຈະມີຫົວໜ້າ ຈະມີອີ່ຫຍັງມາຮັບແຂກ ລະພະນັກງານທຸກຄົນກໍຕ້ອງແບບຮັບແຂກອີ່ຫຍັງຊີ້ນະ. ເຊິ່ງມື້ນັ້ນເຮົາກະປະມານຊ່ວງ3 ໂມງເນາະ ເຮົາກໍໄປເຂົ້າຫ້ອງນ້ຳມາ ອອກຈາກຫ້ອງນ້ຳມາ ເພາະວ່າເຮົາເຊື່ອມ Wi-Fi ກັບຮ້ານໄງ ແລ້ວແບບເຂົ້າຫ້ອງນ້ຳມັນຈະບໍ່ມີສັນຍານຫັ້ນນະ ເພາະວ່າຫ້ອງນ້ຳມັນໄກຮ້ານ. ແລ້ວບາດນີ້ເຮົາກໍຍ່າງເຂົ້າມາ ເຮົາກໍຍ່າງເຂົ້າມາ ມາເບິ່ງຮ້ານ ແລ້ວເຮົາກໍອີງຝາ ອັນນີ້ເຮົາສາທິດ ເຮົາເລົ່າເຫດການມື້ນັ້ນສູ່ຟັງ ກໍຄືເຮົາອີງຝາຢູ່ ແລ້ວເຮົາກໍເລື່ອນໂທລະສັບ ເຮົາກໍເລື່ອນໂທລະສັບເຂົ້າເຟສ ແລ້ວມັນເດ້ງຂຶ້ນມາຢູ່ໃນຟີດເລີຍ ນາງ ພຸດມາລາ ສີສະຫວັນ ໄດ້ຮັບທຶນການສຶກສາມູນນິທິເກື້ອຝັນເດັກ. ເຮົາກໍແບບ My God ມີຫວາ ມີແທ້ຫວາ ຫຼືວ່າຕົວະ ຫຼືວ່າຈັ່ງໃດ ຫຼືວ່າແບບຈັ່ງໃດຫັ້ນນະ ເຮົາກໍແບບ ເຊຍ ເຮົາກໍແບບ ເຊຍ ເຮົາກໍຊິແບບ ຊິກຣີດກໍບໍ່ໄດ້ໄງແກ ແບບຫົວໜ້າຍ່າງອ້ອມຮ້ານນະ ແບບຍ່າງ ເຂົາເຈົ້າຍ່າງວົນຍ່າງເລາະຫັ້ນນະ ເຮົາກໍແບບ ເຊຍ ເຮົາກໍຈົນແບບຕື່ນເຕັ້ນ ແລ້ວກໍແບບຊັອກເລີຍນະ ມື້ນັ້ນລະ ເຮົາແບບ ໄດ້ແທ້ຫວາ ເຮົາຍັງແບບເວົ້າຕົວເອງ ໄດ້ແທ້ຫວາ ເຮົາກໍແບບ ຈົນເຮັດຫຍັງບໍ່ຖືກ ມືມາຍັງຈົນສັ່ນ ຈັບໂທລະສັບກໍຈົນແບບສັ່ນເລີຍຫັ້ນນະ. ແລ້ວພໍດີ ເຮົາກໍເລີຍຍ່າງໄປບອກອັນ ໝູ່ຮ້ານຂ້າງໆຫັ້ນນະວ່າ ເພິ່ນເຂົາຕິດທຶນ ເພິ່ນວ່າເຂົາຕິດທຶນ ລາຍຊື່ທຶນຫາກໍອອກ ເຂົາຕິດທຶນ ແລ້ວແບບໝູ່ກໍຈົນແບບ ແທ້ຫວາ ອີ່ຫຍັງຊີ້ນະ. ເຊິ່ງແບບອັນນັ້ນເປັນເພື່ອນຮ່ວມງານເດ້ ລາວກໍແບບ ດີໃຈນຳເດີ ອີ່ຫຍັງຊີ້ນະ. ແລ້ວພໍດີກໍ ລູກຄ້າ VIP ມາ ເຮົາກໍຕ້ອງໄດ້ເກັບໂທລະສັບກ່ອນ ແຕ່ກ່ອນທີ່ເຮົາຈະເກັບໂທລະສັບຫັ້ນ ເຮົາກໍກົດແຊໄປໜ້າເຟສຕົວເອງແຫຼະ. ແລ້ວບາດນີ້ເຮົາກໍເກັບໂທລະສັບໄວ້ ລູກຄ້າ VIP ກໍມາຊື້ເຄື່ອງ ເຮົາກໍແບບ ໂທລະສັບກໍຕ້ອງແຕ່ງ ຕ້ອງແຕ່ງ ຕ້ອງແຕ່ງ ສັ່ນແບບສັ່ນຄືຜີເຂົ້າເລີຍນະ ໂທລະສັບກໍໄດ້ ຢູ່ໃນອັນຖົງເສື້ອເຮົານະ ສັ່ນແບບຜີເຂົ້າເລີຍ. ແລ້ວລູກຄ້າ VIP ລາວກໍມາຊື້ກະເປົາຊ່ອຍຫັ້ນນະ ລາວກໍມາຊື້ກະເປົາ ແລ້ວບາດນີ້ເຮົາກໍຂາຍເຄື່ອງໃຫ້ລູກຄ້າກ່ອນ ລູກຄ້າກໍເປັນຄົນຈີນເນາະ ກໍລົມກັນບໍ່ຄ່ອຍຮູ້ເລື່ອງປານໃດ ແຕ່ວ່າກໍມີລ່າມພາສາລາວມານຳຫັ້ນນະ ແລ້ວກໍເລີຍແບບລົມກັນ ແລ້ວກໍຂາຍເຄື່ອງອີ່ຫຍັງແລ້ວ ແລ້ວແບບລູກຄ້າ VIP ຢູ່ຫ່າງປະມານ2-3 ຊົ່ວໂມງນີ້ແຫຼະ ເຮົາກໍເລີຍເຂົ້າໄປສ່ອງເບິ່ງ ເຂົ້າໄປສ່ອງເບິ່ງ ແລ້ວກໍມອດ ເຂົ້າໄປສ່ອງເບິ່ງ ແລ້ວກໍມອດ ອີ່ຫຍັງຊີ້ນະ ເຊິ່ງແບບ ແລ້ວກໍມີຄົນມາຄອມເມັນອີ່ຫຍັງຫຼາຍໆເລີຍ ເຮົາກໍແບບ ເອີຍ ໄດ້ເສີຍ ຂໍອະໄພໃນຄຳຫຍາບເນາະ ຄືແບບຄົນມັນຕື່ນເຕັ້ນນະແກ. ເອົາເນາະ ໃດໆກໍຄືເມື່ອກີ້ນີ້ກໍລູກຄ້າກໍເຂົ້າຮ້ານເນາະ ລູກຄ້າ VIP ຂອງຫ້າງມາຊື້ເຄື່ອງນຳເຮົາ ແລ້ວອ້າຍເຮົາຫັ້ນກະ ຈັ່ງໃດ ກູກໍຍັງຕື່ນເຕັ້ນກັບທຶນຢູ່ ອ້າຍເຮົາກໍຫາກໍເບິ່ງຫັ້ນນະວ່າ ລາຍຊື່ທຶນມັນອອກ ແລ້ວເຮົາກໍຕື່ນເຕັ້ນຢູ່ ຈັກຊິດີໃຈ ຈັກຊິຕື່ນເຕັ້ນ ຈັກຊິອັນໃດກໍບໍ່ຮູ້. ໂອ້ຍ ຊີວິດມັນຊິຄອນເທັນອີ່ຫຍັງຂະໜາດນີ້. ແກ ໃດໆກໍຄືຊີວິດຈະຕິດຄອນເທັນເກີນໄປບໍ່? ສັນໄດ້ເທີ ແຕ່ວ່າສັນເຮັດວຽກຢູ່. ແລ້ວຫຼັງຈາກນັ້ນເນາະ ກະ ເພິ່ນກະໄດ້ມີການ ເອີ້ນນັກສຶກສາລຸ້ນນີ້ມາ ແລ້ວກະມາແບບວ່າເຊັນສັນຍາກັນອີ່ຫຍັງຊີ້ນະ ສັນຍາອີ່ຫຍັງກັນໃນມື້ວັນທີ 9 ເຖິງວັນທີ 10ຂອງເດືອນນີ້ເນາະ ກະຄືເດືອນ 11ນັ້ນແຫຼະ ເຮົາກະເລີຍແບບໄດ້ຮູ້ຈັກກັບໝູ່ໃໝ່ ແລ້ວກະໄດ້ຮູ້ຈັກກັບໝູ່ຈາກມະຫາວິທະຍາໄລສະຫວັນນະເຂດ, ສຸພານຸວົງ ແລ້ວກະຈຳປາສັກເນາະ ແລ້ວກະ ວິທະຍາໄລແພດນັ້ນເອງ. ເຮົາກະເລີຍແບບ ໄດ້ຮູ້ຈັກກັບທຸກຄົນຫັ້ນນະ ນັ້ນແຫຼະ ກະເລີຍແບບ ເຊິ່ງເຮົາຈະເອົາຄລິບທີ່ເຮົາຖ່າຍໃນມື້ນັ້ນ ບາງຊ່ວງບາງຕອນ ເຮົາຈະຕັດມາໃສ່ໃນຄລິບນີ້ນຳເດີທຸກຄົນ ເພາະວ່າແບບ ມັນກະເປັນໂມເມັນທີ່ເຮົາຖ່າຍເກັບໄວ້ຫັ້ນນະ ເຊິ່ງເຮົາກະບໍ່ໄດ້ຖ່າຍຫຼາຍ ເພາະວ່າເຮົາຢາກໂຟກັສກັບສິ່ງທີ່ອ້າຍລາວເວົ້າໃຫ້ເຮົາຟັງຫຼາຍກວ່າເນາະ. ກະນັ້ນແຫຼະ ກະນີ້ກະຄືແບບ ເປັນການຮຽນໃໝ່ໃນຄັ້ງທີສາມ ຄັ້ງທີສາມ ແລະ ຄັ້ງທີສອງຂອງເຮົາເນາະ. ກໍຄືຫຼາຍໆຄົນກໍຊິແບບວ່າ ເປັນຫຍັງຄືປ່ຽນບ່ອນຮຽນ ແລະ ເປັນຫຍັງຄືຍ້າຍຮຽນ ແລະ ເປັນຫຍັງຄືປ່ຽນບ່ອນໃໝ່ອີກແລ້ວ ຫຼືວ່າອີ່ຫຍັງຊີ້ນະ ກໍຖາມເນາະ. ແລ້ວເຮົາກໍຢາກຈະມາຕອບຄລິບນີ້ໃຫ້ທຸກຄົນໄດ້ຮັບຮູ້ກັນວ່າເປັນຫຍັງເຮົາຄ່ອຍປ່ຽນ ແລ້ວເປັນຫຍັງເຮົາຄ່ອຍແບບບໍ່ຮຽນບ່ອນເກົ່າຫັ້ນນະ. ກໍຄືເຮົາເວົ້າແຫຼະ ຢ່າງທີ່ທຸກຄົນຮູ້ເນາະວ່າເດັກທຶນໃນທຶນນີ້ກະເປັນຄົນທີ່ພໍ່ແມ່ບໍ່ມີເງິນທີ່ຈະສົ່ງຮຽນຫັ້ນນະ, ເຊິ່ງເຮົາກະເປັນໜຶ່ງໃນຫັ້ນ. ຫຼາຍໆຄົນກະຊິແບບວ່າ ເຮົາແບບເບິ່ງຄືແບບເປັນຄົນພູມຖານດີ ຫຼືວ່າແບບເປັນຄົນລວຍອີ່ຫຍັງຊີ້ນະ, ເຊິ່ງເຮົາກະບໍ່ໄດ້ເຖິງຂັ້ນລວຍ ແລ້ວກະບໍ່ໄດ້ເຖິງຂັ້ນທີ່ຈະມີຂະໜາດນັ້ນຫັ້ນນະ. ກະເປັນຄົນປະຊາຊົນທົ່ວໄປຫັ້ນແຫຼະ ທີ່ແບບ ເຊິ່ງເຮົາກໍບໍ່ຢາກ ເຊິ່ງເຮົາກໍໃຫຍ່ແລ້ວຫັ້ນນະ ເຮົາກໍບໍ່ຢາກທີ່ຈະແບບມາແບເງິນພໍ່ເງິນແມ່ອີ່ຫຍັງຊີ້ນະ, ເຊິ່ງພໍ່ແມ່ກໍບໍ່ມີຫັ້ນນະ ເຮົາກໍຮູ້ແຫຼະວ່າລາວບໍ່ມີ ເຮົາກໍເລີຍແບບບໍ່ຢາກຂໍ ແລະກໍບໍ່ຢາກໃຫ້ລາວແບບຄິດຫຼາຍກັບເຮົາຫັ້ນນະ. ເຮົາກໍເລີຍແບບວ່າພະຍາຍາມທີ່ຈະຫາທາງຂອງເຮົາໃນການທີ່ເຮົາເຮັດແນວໃດເຮົາຄ່ອຍຊິ ທີ່ຈະປະສົບຜົນສຳເລັດຫັ້ນນະ. ເຊິ່ງຫຼາຍໆຄົນກໍວ່າແບບ ຄືບໍ່ຂໍພໍ່ຂໍແມ່ ຫຼືບໍ່ຊັ້ນກໍນູ້ນນີ້ນັ້ນ ເຊິ່ງແບບ ເຊິ່ງເຮົາກໍເຫັນລາວມາແຕ່ນ້ອຍຫັ້ນນະ ວ່າລາວກໍບໍ່ມີຫັ້ນນະ. ເຊິ່ງເຂົາເຈົ້າກໍບໍ່ມີຫັ້ນນະ ເຮົາກໍເລີຍແບບບໍ່ຢາກທີ່ຈະແບບເປັນໂຕພາລະຕື່ມຫັ້ນນະ. ທຸກຄົນເຂົ້າໃຈບໍ່? ນັ້ນແຫຼະ ເຮົາກໍເລີຍແບບລອງເບິ່ງ ໃນຄັ້ງນີ້ເຮົາກະມີໄດ້ຖາມແບບ ຖາມຄົນທີ່ເຂົາເຈົ້າໄດ້ທຶນກ່ອນວ່າ ເພິ່ນສຳພາດແນວໃດ ຫຼືວ່າແບບເພິ່ນເຮັດຈັ່ງໃດຫັ້ນນະ. ແຕ່ເຮົາກະ ເອົາງ່າຍໆ ຄືເຮົາແບບ ເຮົາລຸຍໂຕຄົນດຽວເລີຍ ເຮົາລຸຍໂຕຄົນດຽວເລີຍ ແລ້ວກະໂຊກດີທີ່ວ່າມັນຕິດ ຫຼືເປັນນຳປະສົບການທີ່ເຮົາສັ່ງສົມມາຫຼາຍປີ ມັນເລີຍເຮັດໃຫ້ເຮົາໄດ້ຕິດທຶນນີ້. ນັ້ນແຫຼະ ກະນີ້ກໍຄືເລື່ອງລາວຄ່າວໆເນາະ ທີ່ເຮົາຈະມາອະທິບາຍສູ່ຟັງວ່າ ເປັນຫຍັງເຮົາຄືມາຮຽນຢູ່ ມຊ ອີກຫັ້ນນະ. ອັນນີ້ກະເປັນເລື່ອງທີ່ເຮົາຢາກຈະບອກເນາະ. ນັ້ນແຫຼະ ກະຄລິບນີ້ກະຄົງຈະຈົບໄວ້ພຽງເທົ່ານີ້ແຫຼະ. ຖ້າແມ່ນໃຜຢາກໃຫ້ເຮົາເຮັດຄລິບກ່ຽວກັບອີ່ຫຍັງ ຫຼືວ່າຢາກໃຫ້ເຮົາເຮັດຄລິບອັນໃດ ຫຼືວ່າຢາກໃຫ້ເຮົາພາໄປໃສ ຫຼືວ່າໃຫ້ເຮົາເຮັດຫຍັງ ກະສາມາດຄອມເມັນ ແລ້ວກະຕິຊົມເຮົາໄດ້ໃນຄລິບນີ້ ຫຼືວ່າຄລິບຕໍ່ໄປ. ນັ້ນແຫຼະ ກະສາມາດຕິຊົມກັນເຂົ້າມາໄດ້ເດີ. ຕອນນີ້ກໍເວົ້າມົ້ວໄປແລ້ວ. ກໍນັ້ນແຫຼະ ກະບໍ່ມີຫຍັງ ກະຂໍຈົບໄວ້ພຽງເທົ່ານີ້ເນາະ. ເອົາໄວ້ພໍ້ກັນຄລິບໜ້າ. ບາຍບາຍ. ຕັດຈົບແບບງົງມາກແໝ. It goes straight to my brain. I don't wanna lie, 'cause you make me insane. Turn off all the lights, gotta going for you. How do I explain if you don't wanna try? She loves me when I look my best, but girl, you need to let me rest. I'm sorry if I made a mess. I'm sorry if I'm still obsessed with you. Sorry if I'm still obsessed with you.